ຕອນນີ້ບ່າວກີນ້ອຍເຊັກອິນຢູ່ທີ່ຟາມລ້ຽງເປັດແຫ່ງໜຶ່ງ ຂຶ້ນກັບບ້ານປາກຊ້າງ ເມືອງສຸຂຸມາ ແຂວງຈຳປາສັກ ລາວໃຕ້ ພາກໃຕ້ ພີ່ນ້ອງເອີຍ. ຄອບຄົວໜຶ່ງເພິ່ນລ້ຽງເປັດພັນໄຂ່ ຈຳນວນເປັດທັງໝົດນີ້ 1500 ໂຕ ໄຂ່ໄປແລ້ວ 1300 ໂຕ ມື້ເກັບມື້ລະ 1300 ໜ່ວຍ 1300 ໜ່ວຍ 1300 ໜ່ວຍ ຄູນເອົາພີ່ນ້ອງເອີຍ. ໄຂ່ໄປແລ້ວ 1300 ຍັງຢູ່ອີກ 200 ຍັງບໍ່ທັນໄດ້ໄຂ່ເນາະ ດັ່ງພາບທີ່ເຫັນດ້ານຫຼັງພີ່ນ້ອງເອີຍ. ໂອ້ ສຸດຍອດຫຼາຍ. ມາ ລາຍລະອຽດບ່າວກີນ້ອຍຈະຖ່າຍຄລິບໂດຍລວມໃຫ້ພີ່ໃຫ້ນ້ອງເຮົາ ເພື່ອເປັນກຳລັງໃຈ ເພື່ອເປັນແຮງຜັກດັນໃຫ້ຄົນມັກກະເສດໃນການປູກການລ້ຽງ. ນີ້ຄືລ້ຽງເປັດພັນໄຂ່ ສົ່ງຂາຍຕະຫຼາດພີ່ນ້ອງ ສ້າງລາຍຮັບໃຫ້ຄອບຄົວປີລະຫຼາຍໆ ຫຼາຍໆລ້ານພີ່ນ້ອງ. ໂອ້ ສຸດຍອດເລີຍ. ໂອ້ ເປັດ ເປັດ ພີ່ນ້ອງເອີຍ ເປັດ. ໂອ້ ລ້ຽງເປັດພັນໄຂ່ ສະໜອງໄຂ່ຕໍ່ມາສົ່ງຕະຫຼາດພີ່ນ້ອງເອີຍ. ສຸດຍອດຫຼາຍ ສຸດຍອດຫຼາຍ. ອັນນີ້ຄືເປັດເດີ ເປັດພັນໄຂ່ ຢູ່ທີ່ບ້ານປາກຊ້າງ ເມືອງສຸຂຸມາ ແຂວງຈຳປາສັກ ລາວໃຕ້ເດີພີ່ນ້ອງເດີ. ຄອບຄົວເພິ່ນລ້ຽງເປັດ ເກັບໄຂ່ສົ່ງຂາຍຕະຫຼາດພີ່ນ້ອງ 1500 ໂຕ 1500 ໂຕ ໄຂ່ໄປແລ້ວ 1300 1300 ໂຕ ໄຂ່ໄປແລ້ວພີ່ນ້ອງເອີຍ. ຍັງຢູ່ 200 ໂຕ ຍັງບໍ່ທັນໄຂ່. ເກັບມື້ໜຶ່ງ 1300 ໜ່ວຍ 1300 ໜ່ວຍພີ່ນ້ອງ ຕໍ່ມື້ເນາະ. ເພິ່ນລົງຫຼິ້ນນ້ຳພຸ້ນພີ່ນ້ອງເອີຍ ຫຼາຍໆໆໆຢູ່. ມາ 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 ຊິພາມາໃຫ້ເບິ່ງ. ໂອ້ ອັນນີ້ຄືເສດຖະກິດພໍພຽງພີ່ນ້ອງເອີຍ ພຽງພໍ ພໍພຽງເນາະ. ພໍ່ໃຫຍ່ລາວລ້ຽງໄກ່ລ້ຽງເປັດຢູ່ນາ ເຮັດເປັນຟາມ. ດຽວບ່າວກີນ້ອຍຈະໄປສຳພາດເຈົ້າຂອງເພິ່ນກ່ອນຈັກໜ່ອຍເນາະ. ຕອນນີ້ເອົາພາບໃຫ້ເບິ່ງກ່ອນ. ອັນນັ້ນໂຮງເຮືອນເພິ່ນໄຂ່ເດີພີ່ນ້ອງເດີ. ເບິ່ງ ໄປເບິ່ງໂຮງເຮືອນໄຂ່ເປັດ. ໂອ້ ຫຼາຍໆ ຫຼາຍໆເລີຍພີ່ນ້ອງເອີຍ. ພຸ້ນ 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 ອັນນັ້ນໂຮງເຮືອນໄຂ່. ເພິ່ນໄຂ່ຢູ່ໃນນັ້ນເນາະ ເຂົ້າໄປນອນ ເຂົ້າໄປໄຂ່ຢູ່ນັ້ນ. ສະຖານທີ່ກວ້າງເດີພີ່ນ້ອງ. ຢູ່ນາ ຢູ່ໄຮ່ ຢູ່ນາ. ໂອ້ ລົງຫຼິ້ນນ້ຳຕອນນີ້ ສຸດຍອດໄປເລີຍ. ມາ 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 ມາເບິ່ງນຳກັນ. ໂອ້ ສຸດຍອດຫຼາຍ ສຸດຍອດຫຼາຍ. ໂອ້ ເພິ່ນຫຼິ້ນນ້ຳພີ່ນ້ອງເອີຍ. ຂຶ້ນມາແຕ່ຫຼິ້ນນ້ຳ ຍ່າງຕໍ່ກ້ອນກົ້ນກັນເປັນແຖວມາ ປິບໆໆໆ ມາ. ໂອ້ ສຸດຍອດ ສຸດຍອດ. ໂອ້ ແຕກຢູ່ຫຼາຍໆໆໆ. ເອົາ ອັນນີ້ຄືມັກຮັກການກະເສດພີ່ນ້ອງເອີຍ ການລ້ຽງເນາະ ລ້ຽງສັດປີກ. ນີ້ກໍຄືເປັດ ເປັດ 1500 ໂຕພີ່ນ້ອງເອີຍ. ຄອບຄົວແຫ່ງໜຶ່ງຢູ່ທີ່ບ້ານປາກຊ້າງ ເມືອງສຸຂຸມາ ແຂວງຈຳປາສັກ ລາວໃຕ້ ທີ່ມັກຮັກໃນການລ້ຽງ ເຮັດກະເສດ ລ້ຽງເປັດພັນໄຂ່ສົ່ງຂາຍຕະຫຼາດ ວັນລະ 1300 ໜ່ວຍ. ໂອ້ ສຸດຍອດເລີຍ ສຸດຍອດເລີຍພີ່ນ້ອງເອີຍ ສຸດຍອດຫຼາຍເນາະ. ເອົາ ເລື່ອນມາກໍຢ່າລືມທັກທາຍສະບາຍດີ ສົ່ງກຳລັງແຮງໃຈ ກົດໄລກົດແຊໃຫ້ບ່າວກີນ້ອຍບ້ານນາພາເພີນ ຊ່ອງຢູທູບເດີພີ່ນ້ອງເດີ. ຄລິບໜ້າບ່າວກີນ້ອຍຈະນຳພາພີ່ພານ້ອງໄປຖ່າຍຄລິບແບບໃດ ຢ່າລືມກົດຕິດຕາມບ່າວກີນ້ອຍບ້ານນາພາເພີນໃຫ້ແດ່ເດີ. ຂໍຂອບໃຈ.